ວັນ. ໃຊ່ ແນ່ນອນ ອັນນີ້ເປັນຄວາມຈິງ. ແຕ່ຄົນມັນລືມງ່າຍ. ຖ້າມີປະໂຫຍດແລ້ວກໍລືມ. ມັນລືມງ່າຍ. ອາດຈະລືມໄປແລ້ວກໍໄດ້. ນີ້ແຫຼະ ອັນນີ້ຂ້າພະເຈົ້າເວົ້າຄວາມຈິງ ຖືກ ຜູ້ໃດກໍຢ່າເສຍໃຈເດີ້ ຢ່າເສຍໃຈ. ຂ້າພະເຈົ້າຮູ້ດີ ຮູ້ດີວ່າຄອບຄົວອິນທະວົງນີ້ ເປັນສ່ວນໜຶ່ງໃນການຮ່ວມມືກັບເຂົາ ທີ່ຈັດການກັບຄົນຢູ່ໃນວຽງຈັນນັ້ນ ແມ່ນຄອບຄົວອິນທະວົງ. ລຸ້ນລູກລຸ້ນຫຼານມັນແລ້ວ ມັນອາດຈະວ່າບໍ່ໄດ້ເຮັດ ແຕ່ພໍ່ຕູ້ສົມບູນ ອິນທະວົງເຮັດ ຂ້າພະເຈົ້າຮູ້ ຂ້າພະເຈົ້າເຫັນ ເຫັນຊັດໆ ເຫັນໃນຮອດອອກໄປປະຊຸມພຸ້ນ. ນີ້ແຫຼະ ຄວາມເວົ້າຕົວນີ້ບໍ່ແມ່ນຄວາມເວົ້າຫຼິ້ນໆ ເປັນຄວາມເວົ້າເລື່ອງຈິງ. ທີ່ເຂົາໄປບໍ່ລອດແລ້ວ ເຂົາຊິລໍ້ລາວນອກກັບຄືນມາ ເພື່ອໃຫ້ລາວນອກນີ້ເປັນອັນຈຸດສົນໃຈ ດຶງການຊ່ວຍເຫຼືອຈາກການາດາ ຈາກອາເມລິກາ ຈາກອົດສະຕຣາລີຄືນມາ. ແຕ່ອຳນາດນັ້ນຍັງເປັນຂອງເຂົາຢູ່. ຖາມວ່າແນວນັ້ນດີໄໝ? ດີໄໝ? ມັນບໍ່ດີຈັກຊາດ. ຂະເໝນກໍຍັງເປັນແນວນີ້ຢູ່ ເຫັນບໍ່? ຄອບຄົວຕົວດຽວ ຜະເດັດການຕົວດຽວ. ພວກຕາມືດຕາບອດ ຍ້ອນມັນໃສ່ສີ່ຕາມາດູວ່າອະໄລເປັນອະໄລ ພວກນີ້ໄມ່ຍອມຮັບຄວາມຈິງ. ແມ່ນ ນັ້ນລະ. ດັ່ງນັ້ນ ຂ້າພະເຈົ້າໄດ້ຍິນຕົວນີ້ ໂປ້ ມັນເລິກເນາະ ພວກນີ້ເນາະ ມັນເລິກເນາະ. ສ່ຳພໍ ແທນທີ່ເພິ່ນຈະລວມລາວນອກເປັນປຶກເປັນແຜ່ນ ເພິ່ນບໍ່ລວມ ເພິ່ນບໍ່ລວມ ເພິ່ນບໍ່ເຮັດ ເພາະເກງໃຈເຂົາຢູ່ ເຂົາໃຫ້ຄວາມຫວັງຢູ່ເດ້. ມັນກໍເປັນເວນກຳຫັ້ນແຫຼະ ມັນເປັນເວນເປັນກຳໄດ໋ ອັນນີ້ນະພີ່ນ້ອງ. ລາວແດງມີອຳນາດ ມີເງິນ ຂາຍຊາດຂາຍແຜ່ນດິນ ເອົາເງິນມາຫຼອກ ເອົາອຳນາດມາລໍ້ ເອົາຄວາມສຸກຄວາມສະໜຸກສຸກສະບາຍມາລໍ້. ນີ້ ຮຸນເຊນບອກວ່າຈັ່ງໃດ? ຮຸນເຊນບອກວ່າໃຫ້ລ້ຽງໃຫ້ດີ ລ້ຽງໃຫ້ເຫຼືອເກືອໃຫ້ອີ່ມ ມີຫຍັງກໍເອົາໃຫ້ສະເຫວີຍສຸກ ໃຫ້ມີຄວາມສຸກ. ເຂົາບອກຈັ່ງຊີ້ ຮຸນເຊນບອກເດ້. ແລ້ວພວກນັ້ນກໍມາເອງ. ເຖົ້າແລ້ວເຂົາຄິດຮອດບ້ານ ເຂົາມາເອງ. ພວກໜຸ່ມນ້ອຍ ພວກບໍ່ຈັກຫຍັງ ໄປນຳພໍ່ນຳແມ່ ເຂົາບໍ່ໄດ້ເຈັບໄດ້ປວດ ພວກນີ້ກໍບໍ່ຈັກຫຍັງ ລໍ້ມັນກໍມາເອງວ່າຊັ້ນ. ເໝືອນດັ່ງຂະເໝນພວກເຮົາທຸກວັນນີ້ວ່າຊັ້ນເດ. ຂະເໝນນີ້ມັນກໍກັບຄືນມາຫຼາຍແລ້ວດຽວນີ້ນະ ກັບເມືອຢູ່ເມືອງຂະເໝນຕັ້ງຫຼວງຫຼາຍໄພມາກວ່າຊັ້ນ. ມັນບໍ່ໄດ້ຕໍ່ຕ້ານລັດຖະບານຊ້ຳ ພວກນີ້ນະ ມັນໄປຊ່ອຍລັດຖະບານຊ້ຳວ່າຊັ້ນ. ໄດ໋ ຮຸນເຊນບອກຈັ່ງຊັ້ນເດີພີ່ນ້ອງເດີ. ນີ້ ຮຸນເຊນມີລູກໄມ້ເດ້ ນີ້. ດັ່ງນັ້ນແຫຼະ ໃຫ້ເຮົາຄົນລາວທີ່ເປັນປະຊາທິປະໄຕນີ້ ເຮົາຊິເອົາແບບໃດ? ເຮົາຊິໄປແບບໃດ? ພວກສຸຂຸມລອບຄອບຄືພວກເຮົານີ້ໄປຈັ່ງໃດ? ພວກບໍ່ຍອມປາກນີ້ນະ ມັນເອົາພວກນັກຮ້ອງມາຮ້ອງເພງສະບາຍດີຢູ່ກາລິຟໍເນຍ ແລ້ວກໍສະບາຍດີຊາວນາ ບຸນຄຸນພັກຈັ່ງຊັ້ນຈັ່ງຊີ້. ໂອ້ຍ ກູຢາກໃຫ້ມຶງມາຮ້ອງບຸນຄຸນພັກຢູ່ນີ້ເດ້ ໃຫ້ມາຮ້ອງຢູ່ການາດານີ້ເດີ. ພວກກາລິຟໍເນຍເຂົາບໍ່ມີຫຳດອກ ໃຫ້ມາຮ້ອງຢູ່ການາດານີ້ ພວກບຸນຄຸນພັກນັ້ນນະ ກູຊິເອົາຫົວມັນແຕກເບິ່ງ ໃຫ້ມັນມາໂລດ. ນັ້ນແຫຼະພີ່ນ້ອງ ມັນກໍມີພວກລາວຈຳນວນໜຶ່ງ ຮ້ອງເພງທົ່ງນາແຊງບ້ານນ້ອງເປັນໝູ່ກັນນັ້ນນະ. ຂ້າພະເຈົ້າດ່າຕັ້ງແຕ່ມື້ນັ້ນເຮັດໜ້າໝອມຢູ່ນັ້ນ. ເປັນແນວໃດລະ? ພວກຕາຍບໍ່ຫຼາບນັ້ນ. ນັ້ນກໍເປັນຈັ່ງຊັ້ນແຫຼະ ພີ່ນ້ອງຄົນລາວເຮົານີ້ນະ ມັນລືມໄວຫຍັງວະ. ຕອນມັນຊິໜີຕາຍນະ ໂອ້ຍ ມັນຊອກຫາເຮືອ ຢ້ານລູກໄຫ້ກໍເອົາຢານອນຫຼັບໃຫ້ລູກກິນພຸ້ນນະ. ຂະໜາດນັ້ນພຸ້ນນະ ມັນຢ້ານນະ. ບາດນີ້ມັນຊິກັບຄືນໄປຍ້ອງພັດຍ້ອງລັດ. ຄິດວ່າໃຜຮັບຜິດຊອບຕໍ່ການຍິງຂ້າພີ່ນ້ອງລາວເຮົາທີ່ໜີຂ້າມນ້ຳຂອງໄປທ່ຽວຊ່ວງປີ 1975-85 ເພາະບໍ່ມັກການປົກຄອງນັ້ນ ບຸກຄົນແມ່ນໃຜ? ອ້າຍລວມແມ່ນໃຜ? ໜຶ່ງ ກອງຫຼອນ ກອງຫຼອນໃນບ້ານຫັ້ນນະ ແຄມຂອງຫັ້ນນະ ເຂົາເອົາປືນໃຫ້ ແລະ ເຂົາກໍປຸກປັ່ນໃຫ້ ໃຫ້ເຮັດໜ້າທີ່ ເຂົາຊິໃຫ້ອຳນາດ ພວກນັ້ນກ່ອນໝູ່ໝົດຍິງນັ້ນ. ສອງມາແມ່ນພວກແກວຮາໂນ້ຍ ເຂົາເອົາແກວມາຍາມຕາມຊາຍແດນ ແກວຮາໂນ້ຍນັ້ນ ພວກນັ້ນກໍຕາຍເບິດແລ້ວ ເຖົ້າແລ້ວ ພວກນັ້ນຕາຍແລ້ວ. ພວກອາຍຸ 60 ປີ 50 ປີ ຕອນເຂົາມາ ດຽວນີ້ຕາຍເບິດແລ້ວ ມັນຕາຍເບິດແລ້ວ. ເຫຼືອຕັ້ງແຕ່ບັກສອນໄຊ ເຫຼືອແຕ່ບັກຄຳໄຕນີ້ ບັກສອນໄຊກໍຍັງນ້ອຍ ຍັງນ້ອຍ ບັກສອນໄຊກໍໄດ້ ມັນບໍ່ທັນໄດ້ມີສ່ວນ. ບັກຄຳໄຕ ບັກໜູຮັກ ພວກນີ້ສັ່ງການນະ ບັກສີສະຫວາດ ແກ້ວບຸນພັນ ພວກນີ້ນະ ແມ່ນເບິດແຫຼະ. ແມ່ນພວກນີ້ສັ່ງຂ້າຄົນລາວນັ້ນ ບໍ່ແມ່ນຂ້າຕັ້ງແຕ່ນ້ຳຂອງໃດ ຈັບໄປຂ້າຢູ່ສູນສັບປະທຸກ ຢູ່ປ່າຢູ່ດົງ ໄປໄວ້ຢູ່ປ່າຢູ່ດົງ ໃຫ້ຕາຍຢູ່ປ່າຢູ່ດົງຫັ້ນນະ ເປັນຈຳນວນຫຼາຍໝື່ນຫຼາຍແສນ. ອັນນີ້ລຸງເຫັນເອງ ລຸງໄປເຫັນເອງ ເພາະລຸງເປັນພະຍາບານເດ້ ເຫັນບໍ່ລະ? ເຂົາສົ່ງໄປເດ້ ໄປເຫັນນະ ໄປເຫັນຢູ່ເຊດທະມວກ ໄປເຫັນຢູ່ນາບໍ່ ໄປເຫັນຢູ່ທ່າໂຄງ ໄປເຫັນຢູ່ດາໂກ ໄປເຫັນຢູ່ພີສັງ ຜາບັງ ໄປເຫັນຢູ່ຊາຍແດນຫວຽດນາມພຸ້ນ ລຸງໄປເຫັນເບິດ. ບໍ່ແມ່ນແຕ່ກອງພັນໃດ ເປັນກອງພົນ ຕັ້ງກອງພົນຢູ່ໜອງຫົງ ຕັ້ງໜ່ວຍລົບພິເສດຢູ່ຫຼັກ ຢູ່ຫ້ວຍກະແສະ ລຸງເຫັນເບິດ. ຕັ້ງເຣດາຢູ່ເຊໂນ ລຸງເຫັນເບິດ. ມີແຕ່ແກວອ້ອຍຕ້ອຍ ເຂົາຊິຕີເມືອງໄທຕອນນັ້ນນະ. ລຸງຂ້າມນ້ຳຂອງມາວິດ ລຸງກໍມາບອກລັດຖະບານໄທ ລັດຖະບານໄທກໍເຂົ້າໃຈແລ້ວກໍເຮັດກັບຈີນ ເອົາລັດຖະບານຈີນພຸ້ນໄດ໋. ມັນຈັ່ງຢູ່ສັ່ງມັ້ງໄດ໋ ເອົາຈີນເຮັດໄດ໋ ໄທກໍໄດ້ ໄທເອົາຈີນເຮັດກັບມັນໄດ໋. ແລ້ວລັດຖະບານຈີນກໍສົ່ງອາວຸດໃຫ້ພວກຂະເໝນແດງກັບຂະເໝນເສລີຟາດມັນ ເກືອບບັກຮຸນເຊັນຕາຍ. ຕີໄປເກືອບຮອດພະນົມເປັນແລ້ວ ບັກຮຸນເຊັນຈັ່ງຈຳຍອມພີ່ນ້ອງ. ພວກນາລະລິດນີ້ກໍຫຼົງກົນ ສີລິວຸດ ນາລະລິດ ສຳເລັງສີ ຫຼົງກົນ ຫຼົງກົນຂະເໝນແດງ ຫຼົງກົນພວກຮຸນເຊັນ ພີ່ນ້ອງ. ຊິໄດ້ບໍ່? ເຈົ້າຊິຍ່າງໄປໄຮ່ໄປນາໄດ້ຊັ້ນບໍ່? ເຮັດໄຮ່ເຮັດນາກໍຍັງຍາກ. ຄັນເຈົ້າອອກໄປນາ ເຂົາກໍຫາເລື່ອງເຈົ້າໄປລ້ຽງປະຕິການ. ເລື່ອງຕໍ່ສູ້ຫັ້ນນະ ຂະບວນການຕໍ່ສູ້ຂອງລາວເຂັ້ມແຂງໃນສະໄໝນັ້ນນະ. ແຕ່ວ່າປະເທດທີສອງຂອງເຮົາ ປະເທດເພື່ອນບ້ານເຮົານີ້ ເຂົາເຈົ້າບໍ່ເອົານຳ ເຂົາເຈົ້າບໍ່ເອົາປະຊາທິປະໄຕລາວນີ້ນະ. ອັນນີ້ເວົ້າແຈ້ງໂລດ ເຂົາເຈົ້າບໍ່ເອົາ. ເຂົາເຈົ້າປະຕິເສດ ເຂົາເຈົ້າໄປຄົບກັບລັດຖະບານກວ່າດີກວ່າ ເຂົາເຈົ້າໄດ້ປະໂຫຍດກວ່າເທົ່ານັ້ນ ຈົບ ບໍ່ຕ້ອງເວົ້າຫຼາຍ. ລຸງຮູ້ດີເບິດເລື່ອງນີ້ນະ. ດັ່ງນັ້ນລະພີ່ນ້ອງ ຕອນນີ້ນະ ເປັນເລື່ອງຫົວລ້ຽວຫົວຕໍ່ໃນຕອນນີ້ນະ. ຖ້າພວກເຈົ້າບໍ່ເວົ້າອອກມານະ ເຈົ້າເຊື່ອວ່າລາຊະວົງເພິ່ນຊິໄດ້ຍິນເຈົ້າ? ມີແຕ່ສຽງດັງຄືລຸງນີ້ແຫຼະຈັ່ງໄດ້ຍິນນະ. ແຕ່ເພິ່ນຊິເຊື່ອເຮົາບໍ່? ບໍ່ຮູ້. ລຸງກໍເປັນວ່າເວົ້າໄປ ຈະເຊື່ອກໍເຊື່ອ ບໍ່ເຊື່ອແລ້ວກໍແລ້ວ. ທີ່ລຸງໄດ້ມາ ລຸງເວົ້າອອກໄປໂລດ. ບໍ່ຕ້ອງປິດໄວ້ຄືເກົ່າແລ້ວ. ສະໄໝກ່ອນເຈົ້ານາຍຮູ້ແລ້ວວ່າບ້ານເມືອງຊິລົ້ມຈົມ, ຮູ້ແລ້ວວ່າເຂົາຊິຫຼອກ, ແຕ່ບໍ່ມີຜູ້ໃດກ້າເວົ້າຫຍັງ. ບໍ່ມີຜູ້ໃດເວົ້າກ້າຄວາມຈິງ ໃຫ້ຕຽມພ້ອມໄວ້ເດີ, ອາວຸດເຮົາຕ້ອງຕຽມເດີ, ນາຍພົນຕ່າງໆ ເອົາທະຫານໄປໄວ້ຢູ່ຈຳປາສັກ, ເອົາທະຫານໄປໄວ້ໄຊຍະບູລີເດີ. ບໍ່! ພາກັນຫຼິ້ນໄພ້ເສີຍ, ພາກັນຊົມເຊີຍເສີຍ, ພາກັນມ່ວນເສີຍເສີຍຢູ່ນີ້ແຫຼະ. ນາຍທະຫານກໍບໍ່ກ້າເວົ້າ, ນາຍຕຳຫຼວດກໍບໍ່ກ້າເວົ້າ, ນາຍພົນກໍບໍ່ກ້າເວົ້າ. ສຸດທ້າຍແລ້ວພາກັນຫອບກັນໜີ. ທະຫານລາວແດງມີແຕ່ 2-3 ພັນຄົນເຂົ້າມາວຽງຈັນ. ທະຫານລັດຖະບານລາວເປັນຫຼາຍໝື່ນຄົນ. ເປັນຫຍັງຈັ່ງແພ້? ເຫັນບໍ່? ຢ້ານແກວວ່າຊັ້ນ. ເພາະແກວມັນຂົນເຂົ້າມາຢູ່ພູເຂົາຄວາຍແລ້ວວ່າຊັ້ນ. ໃນຕອນນັ້ນນະ ຖ້າວ່າລັດຖະບານລາວປ້ອງກັນໄວ້ນະ ຮ່ວມມືກັບລັດຖະບານໄທນະ ແກວກໍມາບໍ່ໄດ້. ເຫັນບໍ່ລະ? ແກວກໍມາບໍ່ໄດ້ ເພາະປະເທດໄທເຂົາກໍຢ້ານແກວຄືກັນ. ເຂົາກໍຕ້ອງຊ່ອຍເຮົາ ເອົາທະຫານມາໄວ້ໄຊຍະບູລີ 5-6 ໝື່ນຄົນ. ເຫັນບໍ່ລະ? ເອົາທະຫານມາໄວ້ຈຳປາສັກ. ຢ່າງນ້ອຍເຮົາກໍມີແຜ່ນດິນຍຶດ. ຄັນແກວຊິລ່ວງເລີຍມາໄທ ອາເມລິກາຈັດການໄດ້ຕອນນັ້ນ. ເຫັນບໍ່? ຍັງມີອາວຸດອາເມລິກາ, ຍັງມີຍົນອາເມລິກາຢູ່. ເຂົາກໍບອກເຈົ້າພໍແຮງແລ້ວ, ແຕ່ເຂົາຈະຖອຍອອກຈາກຫວຽດນາມ. ເຂົາບໍ່ໄດ້ບອກວ່າເຂົາຈະໃຫ້ລາວນີ້ປົດອາວຸດ. ຂອງຂ້າພະເຈົ້າຍັງເວົ້າລະ, ລາວປົດອາວຸດອາເມລິກາ ຕົກໃຈເດ້. ລາວໄປກິນນ້ຳສາບານ ອາເມລິກາຕົກໃຈເດ້. ອາເມລິກາວ່າ ໄມ່ເຄີຍເຫັນເລີຍວ່າຊັ້ນ ບໍ່ເຄີຍເຫັນເລີຍວ່າ ລັດຖະບານລາວຊິໄປກິນນ້ຳສາບານເພື່ອປ້ອງກັນໂຕເອງ. ນີ້ ອັນນີ້ຄວາມຈິງພີ່ນ້ອງ ເປັນຄວາມຈິງ. ຄົນລາວເຮົາມັນເງີກງາກຢູ່ບ່ອນນີ້ແຫຼະ ມັນເງີກງາກຢູ່ບ່ອນວ່າ ຄວາມຢ້ານ ຄວາມເຊື່ອ ຄວາມເກງໃຈ ກາຍເປັນເສຍບ້ານເສຍເມືອງເບິດ. ຢູເຄຣນ ທະຫານບໍ່ພຽງພໍຫຍິບມື ຣັດເຊຍບີບເຂົ້າມາ ຕີເຂົ້າມາ ເຊເລັນສກີບໍ່ຍອມ. ຄັນເຊເລັນສກີບໍ່ຍອມ ໂລກກໍຊ່ອຍ ເຫັນບໍ່? ລາວກໍຄືກັນສະໄໝນັ້ນ ແກວບໍ່ໄດ້ປະກາດສົງຄາມກັບລາວ ແກວຊິມາເຮັດສົງຄາມກັບລາວ ໂລກສາມາດຖະຫຼົ່ມໄດ້. ອາເມລິກາສາມາດເອົາ B-52 ໄປຖິ້ມໄດ້ ຖອນທະຫານອອກກໍຈິງ ແຕ່ເຂົາຍັງມີ B-52 ຢູ່ ເຂົາຍັງມີ F-16 ເຂົາຍັງມີອາວຸດ ເຂົາຍັງມີຖານທັບເຮືອທີ 7 ແຕ່ຄົນລາວຫຼົບ ແຕ່ເຂົາເອົາຍົນມາຊ່ວຍ. ຖ້າເຂົາຖະຫຼົ່ມຮາໂນ້ຍ ເພາະວ່າແກວລະເມີດສັນຍາເຂົາ ບໍ່ໃຫ້ມາຍຶດເມືອງລາວ ເຂົາສັນຍາກັນໃດ໋ພີ່ນ້ອງ ແຕ່ລາວພັດໄປເປັນໃຈເຂົາຊ້ຳ. ລາຊະວົງລາວກໍໄປເຊື່ອເຂົາອີກ ໝົດທາງເດີນພວກເຮົາ. ໃນເມື່ອຜີບ້ານເປັນໃຈຜີປ່າແລ້ວ ມັນກໍເບິດແລ້ວ ແລະຕອນນີ້ເດ້ ຜີນອກເປັນຜີໃນ ຊິເປັນແນວໃດລະ? ດຽວນີ້ຜີນອກກຳລັງເຊື່ອຜີໃນ ດຽວນີ້ນະ ເຂົາກຳລັງສົ່ງໜ່ວຍງານເຂົາອອກມາໂຄສະນາຊວນເຊື່ອ. ຢູ່ການາດາເຂົາກໍສົ່ງມາ ຂຶ້ນເຮືອນນັ້ນ ຂຶ້ນເຮືອນນີ້ ອວດອ້າງວ່າໂຕເອງມີ ອວດອ້າງວ່າໂຕເອງມີບົດບາດ ອວດອ້າງວ່າໂຕມີອຳນາດ ອວດອ້າງວ່າໂຕເອງລວຍ. ອ້າຍລາວນອກນີ້ກໍເຫີນຳເຂົາແຫຼະ ມີແຕ່ຂ້າພະເຈົ້ານີ້ລະບໍ່ເຫີນຳມັນນະ. ບໍ່ກ້າຂຶ້ນບ້ານຂ້າພະເຈົ້າດອກ ມຶງມາໂລດ ຖືກສົ້ນຕີນໂລດ ຄັນມາບໍ່ດີນະ. ແມ່ນ ມັນຢູ່ບ່ອນຫັ້ນພີ່ນ້ອງ. ອັນພວກຄົນທີ່ບໍ່ຈັກ ບໍ່ເຂົ້າໃຈຫັ້ນນະ ແຜນການຂອງເຂົາ ເຂົາບໍ່ໄດ້ອັນນັ້ນມາເຈົ້າ ເຂົາມາແບບໃດ? ເຂົາມາລູກອ່ອນໆ. ໂອ້ຍ ເມືອງລາວດຽວນີ້ນັ້ນຈະເລີນແລ້ວໃດ໋ ເຈົ້າຢາກເມືອຊື້ບ້ານກໍເມືອ ຢາກປຸກບ້ານກໍປຸກ ຢາກສ້າງໂຮງຮຽນກໍສ້າງ ເມືອຊ່ວຍເຫຼືອ ທ່ານຈະໄປມາສະດວກ ຈະໄດ້ໃບຍ້ອງຍໍ ມາແລ້ວກໍໃຫ້ໃບຍ້ອງຍໍຄູບາ ໃຫ້ໃບຍ້ອງຍໍພວກຄົນຢູ່ໃນນີ້ນະ. ໜ້າຕາພວກໄດ້ໃບຍ້ອງຍໍຢູ່ນີ້ ດຽວນີ້ ໂອ້ຍ ເປັນມະຫາເສດຖີເບິດແລ້ວ ພວກໃບຍ້ອງຍໍນະ. ໄປເບິ່ງແມ້ ໃບຍ້ອງຍໍຂອງລາວເອົາມາໃຫ້ພວກການາດາ ພວກການາດາໄດ້ໃບຍ້ອງຍໍແລ້ວຮັ່ງມີຄືຫຍັງນີ້ ດຽວນີ້ນະ ເປັນມະຫາເສດຖີໃດ໋. ມີບາງຄົນລະໄດ້ໃບຍ້ອງຍໍກໍເຜົາວັດຢູ່ຫັ້ນເດ ໄດ້ໃບຍ້ອງຍໍໃດ໋ ເຂົາໄດ້ໃບຍ້ອງຍໍໃດ໋ພີ່ນ້ອງ. ລັດຖະບານລາວມາຍ້ອງຍໍເຂົາ ລັດຖະບານການາດານີ້ເຂົາບໍ່ໄດ້ຍ້ອງຍໍເພິ່ນດອກ. ເພິ່ນບໍ່ມີຜົນງານກັບລັດຖະບານການາດາທີ່ເຂົາບໍ່ໄດ້ຍ້ອງຍໍ. ມັນເປັນແບບນັ້ນແຫຼະພີ່ນ້ອງ. ແມ່ນບໍ່? ໃຫ້ຄິດເບິ່ງພີ່ນ້ອງ. ເຈົ້າຢູ່ການາດານະ ເຈົ້າໜີຕາຍມານະ 30 ປີຕໍ່ມາ ອ້າຍໂຈນນຳມາວ່າ ຄົນນີ້ມຶງເປັນນັກສືບສອດແນມ ຄົນນີ້ມຶງເປັນຄົນທຳວຽກທຳງານໃຫ້ລັດຖະບານ ລັດຖະບານຜະເດັດການ. ມັນກາຍເປັນ espion ກາຍເປັນ espionage ກາຍເປັນນັກສືບສອດແນມໃຫ້ພວກລາວແດງເບິດແຫຼະ. ກາຍເປັນຄົນເຮັດວຽກລາວແດງຈົນໄດ້ໃບຍ້ອງຍໍ. ມັນແປວ່າຍັງໄງແລ້ວ? ຄືຊິແປແນວໃດເບິ່ງດູ. ຢູ່ບໍ່ຢູ່ເຈົ້າຊິໄດ້ໃບຍ້ອງຍໍ ເຈົ້າເຮັດຫຍັງ? ເຈົ້າເຮັດຫຍັງ ເຈົ້າໄດ້ໃບຍ້ອງຍໍນັ້ນ? ເຂົ້າໃຈແລ້ວບໍ່? ປານວ່າຊິຖືທຳມະດາບໍ່ພວກເຈົ້າ? ຄົນນະ ຖ້າບໍ່ເຮັດແນວຊົ່ວນະ ມັນຊິໄດ້ບໍ່ໃບຍ້ອງຍໍ? ຖ້າບໍ່ເຮັດວຽກໃຫ້ເຂົານະ ເຂົາຊິຍ້ອງຫວາ? ຖ້າບໍ່ຮ່ວມມືກັບເຂົາ ເຂົາຊິຍ້ອງຫວາ? ໃບຍ້ອງໃຊ້ກໍແມ່ນ ແລະພວກຢູ່ອາເມລິກາໄດ້ຈັກຄົນໃບຍ້ອງຍໍນະ? ຊົມເຊີຍດອກ ໄປຟ້ອງ ເອົາຮູບເອົາພາບໄປແຈ້ງລັດຖະບານອາເມລິກາວ່າ ພວກນີ້ແມ່ນເຮັດວຽກໃຫ້ລາວແດງ ອີຕາທຳລາວເຕະກັບຄືນປະເທດໂລດ. ຂະໜາດພວກຄ້າຢາ ຄ້າຊານະ ອີນາຍນັ້ນຄ້າຊານະ ເຂົາຍັງເຕະກັບຄືນປະເທດ. ສົງສານບໍ່? ລາງເທື່ອຂ້າພະເຈົ້າກໍບໍ່ໄດ້ສົງສານເດ້ຄົນແບບນັ້ນນະ. ມັນມາຢູ່ອາເມລິກາຈັກປີແລ້ວ? ມັນຄາຫຍັງຢູ່? ມັນໜັກຫອຍມັນວ່າ ມັນຈະບໍ່ໄປເອົາສັນຊາດນັ້ນ.